ປະກອບເພງລ້າງມື. ຢູ່ໃນນີ້ກະວິທີ ຂ້າພະເຈົ້າຊິແນະນຳວິທີໃສ່ໜ້າກາກອະນາໄມ ແລ້ວກະຊິມີພະນັກງານແພດໂຮງໝໍເມືອງໄພໄຊເປັນຄົນແນະນຳອີກເທື່ອໜຶ່ງເນາະ. ກະອັນທີໜຶ່ງກະແມ່ນລ້າງມືໃຫ້ສະອາດທຸກຄັ້ງກ່ອນໃສ່ໜ້າກາກອະນາໄມເນາະ. ສອງມາກະສັງເກດວ່າໃຫ້ໜ້າກາກດ້ານໜ້າທີ່ມີສີເຂັ້ມກ່ອນອອກດ້ານນອກ ເພາະມີແຜ່ນທີ່ເຄືອບສານປ້ອງກັນເຊື້ອໂລກເຄືອບໄວ້ເນາະ ໃຫ້ສັງເກດ. ສາມ ແມ່ນເອົາໜ້າກາກທີ່ມີແຜ່ນໂລຫະແຂງຂຶ້ນເບື້ອງເທິງ ດ້ານທີ່ບໍ່ມີໂລຫະ ເອົາລົງລຸ່ມ ໃຫ້ພວກທ່ານຄ້ຳເບິ່ງກໍໄດ້ເນາະ. ສີ່ ມາໃສ່ໜ້າກາກອະນາໄມໂດຍດຶງສາຍຮັດທັງສອງເບື້ອງມາຄ້ອງໃສ່ບໍລິເວນໃບຫູ. ຫ້າ ກົດແຜ່ນໂລຫະແນບໃສ່ກັບດັງໃຫ້ແຈບດີ. ຫົກ ດຶງໜ້າກາກອະນາໄມເບື້ອງລຸ່ມໃຫ້ຄຸມລົງປິດປາຍຄາງ. ອັນນີ້ແມ່ນຫົກວິທີທີ່ເຮົາໃສ່ໜ້າກາກອະນາໄມ. ແລ້ວຂໍ້ຫ້າມບາດນີ້ ຂໍ້ຫ້າມນີ້ຫ້າມບໍ່ໃຫ້ເອົາແມສໄວ້ໃນກ້ອງຄາງເວລາໃສ່ ຖືວ່າບໍ່ມີປະໂຫຍດເນາະ. ແລ້ວກໍສອງ ແມ່ນຫ້າມໃສ່ແມສຮ່ວມກັບຄົນອື່ນ ຖືວ່າໃສ່ຂອງໃຜຂອງລາວ ແລ້ວແມສນີ້ເຮົາໃສ່ໄດ້ແຕ່ຄັ້ງດຽວ ແລ້ວກໍເອົາຖິ້ມ. ອັນນີ້ແມ່ນຂໍ້ຫ້າມ. ແລ້ວວິທີການຖອດໜ້າກາກອະນາໄມ ຫຼືວ່າຖອດແມສເນາະ ໜຶ່ງ ແມ່ນລ້າງມືດ້ວຍນ້ຳສະອາດ ແລ້ວກໍໃຊ້ສະບູ ຫຼືວ່າແອລກໍຮໍເຈວລ້າງມື ຖ້າມີໃນບ້ານກໍໃຊ້ສະບູແລ້ວລ້າງເນາະ ໃຫ້ສະອາດກ່ອນຖອດໜ້າກາກອະນາໄມ. ສອງ ແມ່ນໃຊ້ມືທັງສອງເບື້ອງ ດຶງສາຍຮັດທັງສອງເບື້ອງ. ສາມ ດຶງໜ້າກາກອະນາໄມອອກແນວຊື່. ສີ່ ແມ່ນຖິ້ມໜ້າກາກອະນາໄມລົງຖັງຂີ້ເຫຍື້ອບ່ອນທີ່ເຮົາກຽມໄວ້. ຫ້າ ກໍແມ່ນລ້າງມືທຸກຄັ້ງຫຼັງຈາກຖອດໜ້າກາກອະນາໄມ ເພື່ອປ້ອງກັນເຊື້ອໂລກທີ່ຕົກຄ້າງ. ອັນນີ້ແມ່ນວິທີການໃສ່ໜ້າກາກ ແລ້ວກໍຖອດໜ້າກາກອະນາໄມ. ເປັນຈັ່ງໃດ ຈື່ຈັກຂັ້ນຕອນບໍ່? ຖ້າບໍ່ຈື່ກໍໃຫ້ຜູ້ໃດຖ່າຍຄລິບກໍໃຫ້ເບິ່ງຄລິບເນາະ. ອັນນີ້ແມ່ນການປະກອບທັງສຽງຟ້ອນ ສຽງ